ໃນວັນທີ 15 ພຶດສະພາ 2025 ນີ້, ກະຊວງປ້ອງກັນຄວາມສະຫງົບ ຈັດກອງປະຊຸມສະຫຼຸບການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2024 ແລະ ທິດທາງແຜນການປີ 2025 ພ້ອມທັງມອບໃບຢັ້ງຢືນໃຫ້ບັນດາໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ອ້ອມຂ້າງກະຊວງປ້ອງກັນຄວາມສະຫງົບ ປະຈຳປີ 2024 ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ພົນໂທ ກົງທອງ ພົງວິຈິດ ກຳມະການສູນກາງພັກ, ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະພັກກະຊວງ, ຄະນະພັກກົມໃຫຍ່, ຫ້ອງວ່າການກະຊວງ, ກົມ, ກອງບັນຊາການ ແລະ ວິທະຍາຄານອ້ອມຂ້າງກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ສະຫາຍພັນເອກ ພຽນສີ ແສງຄຳຍອງ ຄະນະພັກກົມໃຫຍ່ການເມືອງ, ຫົວໜ້າກົມພັກ ໄດ້ລາຍງານໃຫ້ຮູ້ວ່າ ຜ່ານການຕີລາຄາແບ່ງປະເພດສະມາຊິກພັກ ແລະ ຕີລາຄາຄັດເລືອກໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024, ຕີລາຄາແບ່ງປະເພດຂອງສະມາຊິກພັກ ແລະ ຮາກຖານພັກ, ຕີລາຄາແບ່ງປະເພດສະມາຊິກພັກທັງໝົດ 9,918 ສະຫາຍ, ຍິງ 2,340 ສະຫາຍ. ໃນນັ້ນ ໄດ້ສະມາຊິກພັກແຂງ 7,818 ສະຫາຍ, ຍິງ 1,850 ສະຫາຍ, ກວມເອົາ 97.14 ສ່ວນຮ້ອຍ. ສະມາຊິກພັກກາງ 188 ສະຫາຍ, ຍິງ 39 ສະຫາຍ, ກວມ 2.33 ສ່ວນຮ້ອຍ. ສະມາຊິກພັກອ່ອນ 39 ສະຫາຍ, ຍິງ 5 ສະຫາຍ, ກວມ 0.48 ສ່ວນຮ້ອຍ. ນອກນີ້ຍັງມີສະມາຊິກພັກບໍ່ໄດ້ແບ່ງປະເພດ 1,870 ສະຫາຍ, ຍິງ 409 ສະຫາຍ. ເຫດຜົນ ຍົກຍ້າຍມາໃໝ່, ພັກປິ່ນປົວຍາວນານ ແລະ ສະມາຊິກພັກສຳຮອງ. ຕີລາຄາປະເພດຮາກຖານພັກປີ 2024 ທົ່ວຄະນະພັກກະຊວງປ້ອງກັນຄວາມສະຫງົບ ມີ 14 ອົງຄະນະພັກ, 3 ຄະນະພັກຮາກຖານຂຶ້ນກັບ, ມີຮາກຖານພັກລວມທັງໝົດ 373 ຮາກຖານ. ໃນນັ້ນ ມີຄະນະພັກຮາກຖານ 27 ຮາກຖານ, ໜ່ວຍພັກຮາກຖານ 187 ຮາກຖານ, ໜ່ວຍພັກຂຶ້ນກັບຄະນະພັກຮາກຖານ 159 ໜ່ວຍ, ໄດ້ແບ່ງປະເພດ 287 ໜ່ວຍ, ບໍ່ໄດ້ແບ່ງປະເພດ 59 ໜ່ວຍ. ຜົນການຕີລາຄາແບ່ງປະເພດໜ່ວຍພັກ ຄືໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2024 ມີ 217 ໜ່ວຍ, ກວມ 75.60 ສ່ວນຮ້ອຍ. ທຽບໃສ່ປີ 2023 ເພີ່ມຂຶ້ນ 5 ໜ່ວຍ, ເທົ່າກັບ 2.35 ສ່ວນຮ້ອຍ. ໜ່ວຍພັກກາງ 70 ໜ່ວຍ, ກວມ 24.39 ສ່ວນຮ້ອຍ. ໜ່ວຍປອດໃສ, ເຂັ້ມແຂງ, ໜັກແໜ້ນ ມີຢູ່ບັນດາກົມກອງດັ່ງນີ້: ອົງຄະນະພັກກົມໃຫຍ່ການເມືອງປ້ອງກັນຄວາມສະຫງົບ 20 ໜ່ວຍ, ອົງຄະນະພັກກົມໃຫຍ່ສັນຕິບານ 21 ໜ່ວຍ, ອົງຄະນະພັກກົມໃຫຍ່ຕຳຫຼວດ 15 ໜ່ວຍ, ອົງຄະນະພັກກົມໃຫຍ່ພະລາທິການ 11 ໜ່ວຍ, ອົງຄະນະພັກຫ້ອງວ່າການກະຊວງ 6 ໜ່ວຍ, ອົງຄະນະພັກກົມ 504 ມີ 14 ໜ່ວຍ, ອົງຄະນະພັກກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ 22 ໜ່ວຍ, ອົງຄະນະພັກກົມຕຳຫຼວດຄຸມຂັງດັດສ້າງ 11 ໜ່ວຍ, ອົງຄະນະພັກກອງບັນຊາການປ້ອງກັນສູນກາງ 16 ໜ່ວຍ, ອົງຄະນະພັກກອງບັນຊາການປ້ອງກັນເຄື່ອນທີ່ 8 ໜ່ວຍ, ອົງຄະນະພັກກອງບັນຊາການປ້ອງກັນທີ່ຕັ້ງ 17 ໜ່ວຍ, ອົງຄະນະພັກວິທະຍາຄານສັນຕິບານປະຊາຊົນ 18 ໜ່ວຍ, ອົງຄະນະພັກວິທະຍາຄານຕຳຫຼວດປະຊາຊົນ 23 ໜ່ວຍ, ອົງຄະນະພັກວິທະຍາຄານການເມືອງປ້ອງກັນຄວາມສະຫງົບ ສ້າງໃໝ່ບໍ່ໄດ້ຈັດປະເພດ, ຄະນະພັກຮາກຖານກົມສື່ສານ 2 ໜ່ວຍ, ຄະນະພັກຮາກຖານກົມຄົ້ນຄວ້າວິທະຍາສາດປະຫວັດສາດ 3 ໜ່ວຍ, ອົງຄະນະພັກຮາກຖານກອງບັນຊາການປ້ອງກັນຄວາມສະຫງົບເຂດເສດຖະກິດພິເສດສາມຫຼ່ຽມຄຳ 10 ໜ່ວຍ. ໃນນັ້ນ, ໜ່ວຍພັກທີ່ໄດ້ຮັບນາມມະຍົດເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນສູງສຸດ 6 ປີຕິດຕໍ່ກັນ ມີ 69 ໜ່ວຍ, 5 ປີຕິດຕໍ່ກັນ 14 ໜ່ວຍ, 4 ປີຕິດຕໍ່ກັນມີ 18 ໜ່ວຍ, 3 ປີຕິດຕໍ່ກັນມີ 34 ໜ່ວຍ, 2 ປີຕິດຕໍ່ກັນ 27 ໜ່ວຍ ແລະ ສະເໜີຮັບຮອງໃໝ່ມີ 55 ໜ່ວຍ. ໃນພິທີຍັງໄດ້ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ໃຫ້ຕາງໜ້າ 217 ໜ່ວຍພັກອ້ອມຂ້າງກະຊວງ. ໃຫ້ກຽດມອບໂດຍ ສະຫາຍພົນໂທ ກົງທອງ ພົງວິຈິດ ກຳມະການສູນກາງພັກ, ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ພ້ອມດຽວກັນ, ຄະນະພັກ 17 ກົມກອງທີ່ຂຶ້ນກັບກະຊວງ ໄດ້ຈັບມືແຂ່ງຂັນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນປີຕໍ່ໄປ, ເພື່ອພ້ອມກັນສືບຕໍ່ກໍ່ສ້າງໜ່ວຍພັກ, ສະມາຊິກພັກ, ທົ່ວກຳລັງປ້ອງກັນຄວາມສະຫງົບ ໃຫ້ເຕີບໃຫຍ່ແຂງແຮງຮອບດ້ານ.